ຍັງໂສດບໍ່? ອ້າວ. ມື້ນີ້ກະໄດ້ມາກິນເຂົ້າເປັນໝູ່ນ້ອງບຸດສະບາ ພີ່ນ້ອງເອີຍ ເພາະວ່າຢ້ານເພິ່ນກິນເຂົ້າບໍ່ແຊບແຫຼະ ພີ່ນ້ອງເອີຍ ກະມາກິນເຂົ້າກັບນ້ອງເພິ່ນ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ໝົດສູ່ຜູ້ທຸກຄົນ ແລ້ວກະຜູ້ໃຫຍ່ໃຈບຸນທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວຊາຍ ແລ້ວກະນ້ອງບຸດສະບາ ກໍຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ເຂົ້າສູ່ຊ່ອງບ່າວຊາຍເດີພີ່ນ້ອງ ມາກິນເຂົ້າກັບນ້ອງ ສະບາຍດີເດີ. ສະບາຍດີເດີເນາະ. ສະບາຍດີ ສະບາຍດີກັນເອງ. ກິນເຂົ້າພີ່ນ້ອງ. ກິນນະ. ກິນເລີຍ ກິນໝາກແຕງ ແຕ່ວ່າບໍ່ໄດ້ຕຳ. ວ່າຊິຕຳກັບ ບໍ່ມີປາແດກ ກໍເລີຍບໍ່ໄດ້ຕຳ. ແລ້ວກະປີ້ງຊີ້ນສະຫວັນ ແລ້ວກະມີໝົກປາຊິວ ພີ່ນ້ອງເອີຍ ນີ້ໝົກປາຊິວ ອາຫານນ້ອງເພິ່ນແຫຼະມື້ນີ້. ບ່າວຊາຍຊື້ຊີ້ນສະຫວັນມາກິນ ພີ່ນ້ອງເອີຍ. ມາ ລົງມືກັນເລີຍພີ່ນ້ອງ. ກິນເຂົ້າເດີທຸກຄົນ. ມາເດີ ກິນເຂົ້າເດີພີ່ນ້ອງ ມາກິນເຂົ້າກັບບ່າວຊາຍ ແລ້ວກະນ້ອງບຸດສະບາເດີພີ່ນ້ອງ. ເຈັບຄໍພີ່ນ້ອງເອີຍ ແບບເຮົາບໍ່ໄດ້ນອນ ມັນອີ່ຫຍັງເຂົາເອີ້ນວ່າ ມັນເຈັບນະ ຈັກເຈັບແບບໃດ. ອັນນີ້ເປັນດອກຜັກບົວ. ແມ່ນ ແຊບຢູ່ບໍ່? ແຊບ ມັນຫວານ. ຢ້ານມັນໄດ້ຍິນເນາະ ໄດ້ຍິນແຈັບໆ ແຈັບໆ. ເອົ້າ ມັນຄືຕິດນີ້? ມັນເປັນອັນນັ້ນເດ້ ເປັນອີ່ສັງ ເປັນເຫຼັກໄຫຼ ເຫຼັກ ເຫຼັກ ມັນເປັນເຫຼັກ ເຫຼັກອັນນັ້ນ ເຫຼັກກາບໍ່? ເຫຼັກກາ. ບໍ່ທັນອາບນ້ຳເພິ່ນເອີຍ ບໍ່ທັນໄດ້ເມືອ ວ່າຊິກິນເຂົ້າກັບນ້ອງເພິ່ນແລ້ວ ເປັນໝູ່ນ້ອງເພິ່ນແລ້ວກໍຊິເມືອອາບນ້ຳ. ມື້ອື່ນມາໃໝ່ອີກພີ່ນ້ອງ ມາອັບເດດທາງນ້ອງເພິ່ນ ອັບເດດແລ້ວກໍບາງທີກໍຊິໄດ້ຂຶ້ນໄປຫາທາງອ້າຍບ່າວນົງ ໄປຊ່ວຍບ່າວມິກ ອ້າຍບ່າວນົງເຮັດຫ້ອງນ້ຳ ຢ້ານມັນເຈື່ອນແຫຼະ ທາງອ້າຍເພິ່ນວ່າ ດຽວມື້ອື່ນບ່າວຊາຍຊິໄປ. ຊິມໝາກແຕງເຂົາປູກເນາະ ຕຳເບິ່ງ ໝາກແຕງເຂົາປູກເອງ. ມັນນຸ້ມ ມັນຫວານ ຊິມໝາກແຕງທຳມະຊາດ ກໍບໍ່ຮູ້ຄືກັນນະ ເຂົາມາຂາຍເນາະ ເຂົາໃສ່ປຸຍເຮົາກໍບໍ່ຮູ້. ໝາກແຕງນ້ອຍມັນເປັນແລ້ວບໍ່? ຍັງ ຍັງ ກຳລັງມັນສູງ. ຍັງອີກຫຼາຍເດືອນພຸ້ນແຫຼະ ກໍຊ່ຳຊິໄດ້ກິນ. ກິນເຂົ້າກ່ອນເນາະ ກິນແຕ່ເຂົ້າເດ້ພີ່ນ້ອງ ແຕ່ບໍ່ໄດ້ຖືເຂົ້າມາ. FC ຄອມເມັນວ່າຖືເຂົ້າໄປນຳເດີ ບ່າວຊາຍ ເຂົ້ານ້ອງເພິ່ນໝົດ. ຊື້ແນວກິນມາກໍພໍ. ຊື້ແນວກິນເອົາ ມາຊື້ແນວກິນ 10 20 ພັນ ມີເງິນ. ມື້ນີ້ບໍ່ມີຫຍັງພີ່ນ້ອງ ມີແຕ່ມາກິນເຂົ້າກັບນ້ອງເພິ່ນເປັນໝູ່ຊື່. ຄັນບໍ່ແຈ້ງກໍຂໍໂທດຂໍອະໄພເດີພີ່ນ້ອງ ເພາະວ່າໃສ່ໂຄມເອົາ ໃສ່ໂຄມ ໂຄມອີ່ຫຍັງມັນ ໃຫ້ມັນບໍ່ແຈ້ງ. ກິນເຂົ້າແຊບຢູ່? ແຊບ. ຄືຊິໄຄແດ່ເນາະ ອາກາດ ກິນເຂົ້າແຊບ ນອນຫຼັບ. ອ້ອມນະ ປູກເອງ. ປູກເອງ. ໃຫຍ່ງາມ ເປັນທຳມະຊາດດີ ງາມ. ງາມດີ ເປັນຫວັດພີ່ນ້ອງເອີຍ. ອາກາດມັນແບບໜາວ. ແມ່ນ ອາກາດໜາວ. ກາງເວັນຮ້ອນ ກາງເວັນຮ້ອນ ແຕ່ກາງຄືນຢາກໜາວ. ກິນເລີຍ. ຢ່າອາຍ. ບ່າວຊາຍນີ້ກິນຢູ່ໃສກະບໍ່ອາຍ ເພາະກິນເຂົ້າເປັນເລື່ອງທຳມະຊາດ. ກິນເຂົ້າເປັນໝູ່ ຈະບໍ່ໄດ້ປາກຫຼາຍພີ່ນ້ອງ ຢ້ານນ້ຳລາຍ. ຢ້ານນ້ຳລາຍພຸ່ງໄທຢູ່. ແຊບຢູ່ຕິ ກິນເຂົ້າກັບອ້າຍ. ແຊບທຸກມື້. ແຊບທຸກມື້. ນີ້ກໍກິນເຂົ້າເປັນເທື່ອທີເທົ່າໃດແລ້ວ ທີສາມທີສີ່ແລ້ວບໍ່ຈັກ. ແມ່ນ. ໂອ້ ສາມສີ່ເທື່ອບໍ່? ສາມສີ່ເທື່ອ. ໂດຍ. ມີແຕ່ມາຫານ້ອງເພິ່ນໜ້ອຍ. ມາກິນເຂົ້າເປັນໝູ່ ແມ່ກິນແລ້ວເຂົ້າ? ກິນແລ້ວ. ກິນແລ້ວ. ກິນແລ້ວ ລາວນອນພັກຜ່ອນ. ນອນແລ້ວ. ໂດຍ. ແຕ່ວ່າເພິ່ນຕິດອ້າຍເດ້. ອ້າຍເພິ່ນຢູ່ລວມເພິ່ນບໍ່ກິນນຳເຮົາ. ເອົາແຕ່ຂອງກິນໃຫ້ເພິ່ນ ແລ້ວເພິ່ນໄປກິນຜູ້ດຽວ. ອ້າຍເພິ່ນກໍເຄີຍກິນຢູ່ບໍ່ເຂົ້ານຳນ້ອງ ມາກິນຮ່ວມກັນ? ເຮົາມື້ໃດເພິ່ນແບບ ອາລົມເພິ່ນມັນເປັນບາງມື້ ຖ້າມື້ໃດເຮົາເອີ້ນກິນ ຖືກມື້ລາວຢາກກິນລາວກໍກິນ ຖ້າມື້ໃດລາວບໍ່ຢາກກິນລາວກໍບໍ່ກິນ. ແຕ່ມີແຕ່ແມ່ເນາະກິນກັນ. ໂດຍ. ແຕ່ນີ້ແມ່ກິນກ່ອນນະ. ມັນຊິເປັນແບບບາງບ້ານພີ່ນ້ອງເອີຍ ເພາະວ່າຖ້າເຮົາບໍ່ທັນໄດ້ຂໍນີ້ ກິນເຂົ້ານຳພໍ່ແມ່ບໍ່ໄດ້ບໍ່? ຄືບ້ານ ມັນບ້ານຫຍັງນີ້ ບ້ານໜຶ່ງໄດ້ຍິນເຂົາວ່າ ຖ້າບໍ່ໄດ້ເປັນຜົວເມຍກັນ ກິນເຂົ້າບໍ່ໄດ້. ໄຂ່ຂຶ້ນມາ ຕ້ອງທຸບໃຫ້. ອຸ້ຍ ທຸບໃສ່ນ້ຳ ທຸບໃສ່ນີ້ ຫົວແຕກນະ. ກິນໄຂ່ຊິໄດ້ມົງລຸງ ໄຂ່ກໍໜ່ວຍດຽວພີ່ນ້ອງເອີຍ ມີແຕ່ແບ່ງກັນຄົນລະເຄິ່ງ. ບຳລຸງ. ແຊບ ເພາະວ່ານ້ອງເມື່ອຍຕ້ອງກິນບຳລຸງໄຂ່ຄູ່ມື້. ມັນກໍຍັງກິນໄຂ່ຄູ່ມື້ນະ ນ້ອງເພິ່ນເມື່ອຍ. ກິນໄຂ່ກໍຈົນໝົດບຳລຸງໄຂ່ ແຕ່ວ່າໄຂ່ໜ່ວຍດຽວ. ເອົາສາຍກໍຊື້ໄຂ່ ໄຂ່ໜ່ວຍດຽວ. ໂອ້ ຄືວ່າຮູ້ສຶກວ່າອີ່ມນະ ກິນໄດ້ເນາະ ສາຍອີ່ມ. ກິນເດີ ນີ້ເດີ ຂອບໃຈເດີ ໄປຊິເອົາ ຢ້ານຖືກໜ້າ. ແຊບພີ່ນ້ອງເອີຍ ກິນເຂົ້ານຳນ້ອງ ວ່າມື້ໃດເຂົ້າຈົນຢາກເບິດຕິບ ມື້ໃດກະ ໂອ້ຍ ຢາກເບິດ ມັນກິນແຊບເດ້ ກິນຄູ່ມື້ ຄູ່ມື້ ໃນໃຈຢາກມາກິນຄູ່ມື້ ມາໄດ້ ຖືເຂົ້າມັນ ຖືເຂົ້າອີກ ໂດຍ ຖ້າມື້ໃດພຸ້ນແຫຼະ ບາງທີມີເງິນໄດ້ຊື້ເຂົ້າມາເລີຍ ມາປະສອບໜຶ່ງ ມາກິນທຸກມື້ ມາກິນທຸກວັນ ເຂົ້າໝົດແລ້ວກໍຊື້ໄວ້ອີກບໍ່? ເຂົ້າເບິດແລ້ວເນາະ ເບິດເຂົ້າເບົາສາຍ ຊື້ໄວ້ອີກເດີ. ກິນ ເບົາສາຍກິນຫຼາຍບໍ່ໄດ້ ເຈັບຄໍ ມັນເຈັບຄໍ. ກິນ ກິນຫຼາຍໆ ເພື່ອໃຫ້ຕຸ້ຍ ບຳລຸງ ບຳລຸງຫຼາຍໆໂລດ. ຕຸ້ຍໄດ້ສ່ຳນີ້ ບໍ່ ນ້ອງເບິ່ງຄືແບບຜອມຕັ້ງແຕ່ເປັນ ຫຼືວ່າເປັນຫຍັງເຈັບທ້ອງ ຕັ້ງແຕ່ນ້ອງເຈັບທ້ອງນີ້ຜອມລົງເລີຍ ຕອນນັ້ນມັນຢາກຕຸ້ຍແດ່ ຕອນມາສາຍຖ່າຍທຳອິດ ເຫັນນ້ອງເຈັບທ້ອງປຸບ ລົງບາດດຽວ. ນ້ຳໜັກລົງຄືວ່າ ຫຶ? 2 ໂລ. 2 ໂລ. ໂດຍ. ເພາະວ່າລົງຫຼາຍເຕີບເນາະ ກິນຫຼາຍໆໜ້ອຍເດີ. ຫຶ? ອີ່ມແລ້ວ. ອີ່ມແລ້ວ ມ້ຽນເລີຍ ມ້ຽນທາງນັ້ນເລີຍ. ເອົາໃຫ້ບ່າວຊາຍມ້ຽນບໍ່? ມ້ຽນຢູ່ໃສ? ບໍ່. ນ້ຳກະນ້ຳຊື້ເຫຼືອຈາກປຸງໝໍ້ ພີ່ນ້ອງເອີຍ ນ້ຳ ແມ່ນບໍ່ນ້ອງ? ໂດຍ. ເຫຼືອຈາກໂຮງພະຍາບານ. ຍັບເຂົ້າ ຄືມັນໄກ. ໂອເຄ ພີ່ນ້ອງ ກະໄດ້ກິນເຂົ້າອີ່ມເປັນທີ່ຮຽບຮ້ອຍ ພີ່ນ້ອງ ກະມີແຕ່ວ່າຊິໄດ້ນັ່ງຄຸຍກັນຫັ້ນແຫຼະ ພີ່ນ້ອງເອີຍ ຖາມນ້ອງເພິ່ນນີ້ແຫຼະ ຖາມລົມກັນ ຫຼືວ່ານັ່ງ ຈາກກິນເຂົ້າແລ້ວກໍນັ່ງພັກຜ່ອນຫັ້ນແຫຼະ ພີ່ນ້ອງ ໃຫ້ອີ່ຫຍັງເອີ້ນວ່າ ກະເພາະລະລາຍ. ເຂົາຊິຖາມນ້ອງ ແຕ່ວ່າຕອນນີ້ຊິຖາມນ້ອງເພິ່ນເດີ ພີ່ນ້ອງເດີ ກໍຂໍອະນຸຍາດຖາມເດີນ້ອງເດີ ໂດຍ ເພາະວ່າບ່າວຊາຍກໍເຂົ້າມາຄູ່ມື້ ຫຼືວ່າເຂົ້າມາຫຼາຍແລ້ວນະ ບໍ່ໄດ້ຖາມນ້ອງ. ຊິຖາມນ້ອງວ່າ ຕອນນີ້ນ້ອງຍັງໂສດບໍ່? ອ້າວ ຮະ? ໂສດ. ຍັງໂສດ. ໂດຍ. ຍັງໂສດພີ່ນ້ອງເອີຍ ທາງນ້ອງເພິ່ນ. ຍັງໂສດ ບ່າວຊາຍກະ ໂສດບໍ່? ຍັງໂສດຄືກັນ. ຜູ້ສາວເຫັນຄລິບເຮັດໄດ້ ບໍ່ເຫັນ ບໍ່ມີພີ່ນ້ອງເອີຍ ບ່າວຊາຍກະຍັງບໍ່ທັນມີຄືກັນ ກະມາຫາຊ່ວຍເຫຼືອທາງນ້ອງນີ້ແຫຼະ ບາງທີນ້ອງເຫັນຈິດເຫັນໃຈ. ເວົ້າກັນຫຼັງໄມ. ໂອເຄ ພີ່ນ້ອງ ມີແຕ່ວ່າເວົ້າກັນຫຼັງໄມພີ່ນ້ອງ ເລື່ອງນີ້ ບາງທີເວົ້າກັນຫຼັງໄມເສັດແລ້ວ ບາງທີກໍຈະໄດ້ອອກມາອັດຄລິບເປີດເລີຍເນາະ ວ່າເປັນຫຍັງ ເພາະວ່າມັນຄຸຍຢູ່ນີ້ມັນຢາກເຂີນໆ ອາຍໆ ພີ່ນ້ອງເອີຍ ເພາະວ່າແນວຖ່າຍເນາະ ຄິດວ່າຄຸຍກັນຫຼັງໄມພີ່ນ້ອງເອີຍ. ໜາວ ສາວ ບໍ່ໄດ້ ໜາວ ຄືບໍ່ໄດ້ໃສ່ເສື້ອແຂນຍາວເນາະ ຖອດໄວ້ ເມືອພຸ້ນແຫຼະຊິໃສ່. ທາງນ້ອງເພິ່ນກະຍັງໂສດເດີພີ່ນ້ອງ ຖາມແຫຼະ ກະມີແຕ່ລະລຸ້ນໃຫ້ FC ຄອມເມັນມາພີ່ນ້ອງ ທາງຊ່ອງບ່າວຊາຍເລີຍພີ່ນ້ອງ ວ່າຊິເປັນຈັ່ງໃດຕອນຕໍ່ໄປ. ກິນເຂົ້າກິນນ້ຳອີ່ມແລ້ວ. ປົກກະຕິນ້ອງນອນຈັກໂມງ? 7-8 ໂມງ. 7-8 ໂມງ. ໂດຍ. ເດິກສຸດກໍແມ່ນ 9 ໂມງ. 9 ໂມງ. ຄືດີແຫຼະ ຢ່ານອນເດິກ ພັກຜ່ອນຫຼາຍໆ ມີແຕ່ຈັ່ງຊັ້ນ ຢ້ານລົບກວນນ້ອງນອນອີກ ເພາະວ່າມັນເປັນເວລາເດິກນີ້ ກໍໃຫ້ນອນພັກຜ່ອນ ມີແຕ່ວ່າສູ້ໆ ບ່າວຊາຍກໍເປັນກຳລັງໃຈໃຫ້ສະເໝີ. ໂດຍ. ຫຼືວ່າມາເປັນກຳລັງໃຈໃຫ້ນ້ອງສະເໝີແຫຼະ ຊິມາຄູ່ມື້ແຫຼະ ບາງທີນີ້ຖ້າ FC ເພິ່ນວ່າໃຫ້ມານີ້ກໍມາອີກແລ້ວນີ້ ຈົນນ້ອງເບື່ອພຸ້ນແຫຼະ. ບໍ່ເບື່ອດອກ. ໂອເຄ ມີແຕ່ຈັ່ງຊັ້ນພີ່ນ້ອງ ບ່າວຊາຍກໍຄລິບຍາວແລ້ວພີ່ນ້ອງເອີຍ ກໍຊິໄດ້ຈົບຄລິບໄປກ່ອນພີ່ນ້ອງເອີຍ ກໍມີແຕ່ຝາກລໍລຸ້ນຕິດຕາມທາງບ່າວຊາຍ ແລ້ວກໍນ້ອງບຸດສະບາອີກຕອນຕໍ່ໄປເດີພີ່ນ້ອງ. ເອົ້າ ອາດຊິຈົບໄປພ້ອມໆກັນເລີຍພີ່ນ້ອງ ເພາະວ່າບໍ່ຢາກຍ້າຍກ້ອງປານໃດ ຊິຈົບກັບນ້ອງເພິ່ນເລີຍ ວ່າບໍ່ທັນເຄີຍຈົບກັບນ້ອງເພິ່ນພໍເທື່ອ. ໂອເຄພີ່ນ້ອງ ເອົ້າ ກ່ອນອື່ນໝົດກະຂໍຂອບໃຈເດີ ທາງຜູ້ໃຫຍ່ໃຈບຸນທຸກໆທ່ານທີ່ເຂົ້າມາຊົມຊ່ອງບ່າວຊາຍ ຫຼືວ່າເປັນກຳລັງຈິດກຳລັງໃຈໃຫ້ບ່າວຊາຍ ແລ້ວກະນ້ອງບຸດສະບາ. ກະຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆຂຶ້ນໄປ ຕະຫຼອດປີຕະຫຼອດຊາດເດີ ໝົດສູ່ຄູ່ສູ່ຄົນ. ມີແຕ່ວ່າພົບກັນໃໝ່ຄລິບໜ້າ ຝາກຕິດຕາມພວກເຮົາໄປສອງຄົນເດີພີ່ນ້ອງ ມາອັບເດດທາງນ້ອງເພິ່ນເລື້ອຍໆ. ມີແຕ່ວ່າພົບກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍກັບນ້ອງບຸດສະບາກະຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ ບາຍບາຍ.